ປ້ອງກັນສານພິດ ແລະ ເຊື້ອພະຍາດນີ້ ແລະ ກະການປະເມີນອຸນຫະພູມ ຄືອາຈານເວົ້າແຕ່ເບື້ອງຕົ້ນ ເມື່ອກີ້ອາຈານອະທິບາຍເລື່ອງໄຊນັດນັ້ນ ແປວ່າເລື່ອງຕຳລາຫັ້ນ ກໍຄືພວກນ້ອງແລ່ນ ມີຫຍັງຕ່າງໆ ແລ້ວເຫັນລະໜ້າມັນຈະແດງ ເພາະເສັ້ນເລືອດມັນຂະຫຍາຍໂຕ ເຮັດໃຫ້ເລືອດມັນໄປຫຼາຍ ເພື່ອວ່າເຮັດໃຫ້ມັນກິນນະ. ອ້າວ ສ່ວນປະກອບຂອງເລືອດນະ ແປວ່າປະລິມານ ແປວ່າ 1/3 ຂອງນ້ຳໜັກຂອງຜູ້ໃຫຍ່ນີ້ແມ່ນ 68% ຂອງນ້ຳໜັກຫັ້ນ ແປວ່າ 4 ຫາ 5 ລິດນະ. ແປວ່າເລືອດຈະປະກອບສອງພາກສ່ວນນີ້ ໜຶ່ງແມ່ນປລາສມາ ແມ່ນ 55% ແລະກະພວກພາກສ່ວນເມັດເລືອດນີ້ 45 ເນາະ. ສຳລັບປລາສມານີ້ແມ່ນ ນ້ຳນີ້ມີ 90% ແລະ ໂປຣຕີນມີ 7 ຫາ 8% ນີ້. ເມັດເລືອດ ພາກສ່ວນເມັດເລືອດກະມີເມັດເລືອດແດງ ເມັດເລືອດຂາວ ແລະກະແມ່ນເມັດເລືອດນ້ອຍນະ ປາເຕເລັດ ຫຼືວ່າໂຕຣມໂບໄຊຫັ້ນ. ຮູບນີ້ພວກນ້ອງບໍ່ສົນໃຈແລ້ວກະແລ້ວນະ ຮູບເມັດເລືອດຂາວນີ້ ເພາະຊຸມື້ນີ້ມັນມີເຄື່ອງອັນນັ້ນໃຫ້ພວກນ້ອງແລ້ວ. ສະໄໝອາຈານຮຽນນີ້ແທ້ ມັນຕ້ອງໄດ້ໄປເບິ່ງກ້ອງເບິ່ງເມັດເລືອດຫັ້ນ ດຽວນີ້ເຄື່ອງຫັ້ນມັນອ່ານໃຫ້ພວກນ້ອງມາໝົດແລ້ວ. ຕ່າງແຕ່ວ່ານະ ພວກນ້ອງກຳອັນຫຼັກໆ ຄືເມັດເລືອດແດງ ຮູບຮ່າງມັນຈະໝຸນເນາະ ແລະມັນວາງເຂົ້າທັງສອງດ້ານຫັ້ນ ບີບລົງເຂົ້າ ແລ້ວກະບໍ່ມີແກ່ນ. ເສັ້ນຜ່າສູນກາງ 7.5 ຂອບມັນແມ່ນ ຂອບນີ້ມັນຈະໜາ ນີ້ແມ່ນ 2.5 ເຄິ່ງກາງມັນຈະບາງແມ່ນ 1 ໄມໂຄຣແມັດຫັ້ນ. ມັນອ່ອນ ມັນຍືດຫົດໄດ້ຫັ້ນນະ ຊຶ່ງວ່າໄຮໂປໂທນິກ ໝາຍເຖິງວ່າຄືກໍລະນີພວກນ້ອງໄປແບະເລືອດໝູ ເລືອດຄວາຍ ເລືອດໄກ່ ເປັດໄກ່ ເວລາພວກນ້ອງເຮັດເລືອດແປງ ພວກນ້ອງກໍເອົານ້ຳປາໃສ່ ຫຼືວ່າເກືອ ເວລານັ້ນປຶບ ມີຄວາມເຂັ້ມຂຸ້ນສູງນະ ແປວ່າຄວາມເຂັ້ມຂຸ້ນສູງ ເຂົາເອີ້ນວ່າໄຮເປີໂທນິກ ມັນຈະຫ່ຽວເຂົ້ານະ. ສະນັ້ນແລ້ວເວລາພວກນ້ອງຊິແປງມັນບາດນີ້ນະ ພວກນ້ອງເອົານ້ຳຕື່ມໃສ່ ນ້ຳຕື່ມໃສ່ແລ້ວເວລານັ້ນແປວ່າເຮັດໃຫ້ຄວາມເຂັ້ມຂຸ້ນມັນຈາງລົງ ໄຮໂປໂທນິກ ແລະເວລາເມັດເລືອດມັນກໍຈະໄຄຟອຂຶ້ນ ນ້ຳເຂົ້າໄປແລ້ວມັນກໍຈະແຕກ ມັນຈະເຮັດໃຫ້ມັນກາມຫັ້ນນະ ໄຮໂມລີກາມ. ສຳລັບລະບົບເລືອດນີ້ມັນຈະມີ ເຂົາເອີ້ນວ່າມີອົງຄະຮັບຄວາມຮູ້ສຶກເນາະ ເຣເຊັບເຕີຫັ້ນ ແບບພວກ R B O ນະ ໝວດເລືອດທີ່ເຮົາກຳນົດໝວດເລືອດຫັ້ນ. ສຳລັບເຣຕິຄູໂລໄຊນີ້ແມ່ນເມັດເລືອດແດງທີ່ວ່າຍັງບໍ່ທັນແກ່ໂຕຫັ້ນ ນ້ຳມັນຍັງອ່ອນຢູ່. ສະນັ້ນແລ້ວແມ່ນວ່າເວລາພວກແພດນີ້ເຂົາຈະເບິ່ງ ຄັນຖ້າຜູ້ໃດທີ່ວ່າເປັນເຫຼືອງນະ ເຫຼືອງຊຳເຮື້ອເລື້ອຍໆ ເລື້ອຍໆ ເຂົາເອົາເລືອດໄປກວດ ຄັນຖ້າວ່າເລືອດຫັ້ນ ກວດແລ້ວເຫັນພວກນີ້ຫຼາຍ ສະແດງວ່າມັນຈະມີເລືອດໄຫຼອອກຢູ່ບ່ອນໃດບ່ອນໜຶ່ງ ເຂົາຕ້ອງຊອກຫາວ່າມັນເລືອດໄຫຼຢູ່ໃສ. ແຕ່ວ່າຄັນກໍລະນີໄປກວດແລ້ວບໍ່ເຫັນພວກນີ້ ໝາຍເຖິງວ່າອອກແອດກະດູກມັນກໍບໍ່ຜະລິດອັນເລືອດຫັ້ນ ມັນກໍຈະຕ້ອງ ເຂົາຈະຄຳນຶງເຖິງວ່າເປັນມະເຮັງອອກແອດກະດູກບໍ ຫຼືວ່າແມ່ນພວກແພດເຂົາຈະ ອາຍຸ ແປວ່າມັນຈະມີອາຍຸຫັ້ນ 100 ຫາ 120 ວັນຫັ້ນ ແລ້ວມັນຈະຖືກກຳຈັດຢູ່ໃນລະບົບທີ່ວ່າເຂົາເອີ້ນເຣຕິຄູໂລເອັນໂດຊິສເຕັມຫັ້ນ ໝາຍເຖິງວ່າພວກປ້າງພວກຕັບ. ສະນັ້ນພວກເມັດເລືອດແດງແຕກເລື້ອຍໆນີ້ ແບບປ້າງມັນກໍຈະໃຫຍ່ນະ ປ້າງຈະໃຫຍ່ ຕັບກໍຈະໃຫຍ່ນະ ໂດຍສະເພາະພວກທີ່ວ່າຢູ່ຂົງເຂດໄຂ້ຍຸງຊຳເຮື້ອນະ. ແຕ່ລະວັນນີ້ມີການຜະລິດນະ ອອກຂຶ້ນມາ 200 ກວ່າຕື້ເລືອດຫັ້ນນະ. ອັນນີ້ ບາດນີ້ເນາະ ສຳລັບເມັດເລືອດຂາວນະ ເມັດເລືອດຂາວນີ້ມັນຈະມີ ຫຼາຍຄົນແປໃສ່ວ່າມີແກ່ນບໍ່ມີແກ່ນ ແຕ່ວ່າອາຈານຫັ້ນບໍ່ໃສ່ວ່າແມ່ນມີແກ່ນບໍ່ມີແກ່ນ ອາຈານແປຢູ່ໃນປຶ້ມອາຈານ ອາຈານວ່າມີເມັດເນາະ ຄານິນ ຄານິນເນາະ ໝາຍເຖິງວ່າມັນຈະເປັນເມັດນ້ອຍໆຢູ່ໃນໄຊໂຕປາສມາຂອງມັນນະ. ຄານິໂລໄຊແປວ່າມີເມັດ ເພາະວ່າຄັນແກ່ນນີ້ພວກນ້ອງຈະໄປຫຼົງວ່າແມ່ນແກ່ນທີ່ຫຼັງຫັ້ນ ແປວ່າຄານິໂລໄຊ ພວກຄານິໂລໄຊນີ້ແປວ່າມັນຈະມີເມັດນະ ເພິ່ນຈະຈຳແນກແປວ່າມີສາມຊະນິດເນາະ ເນໂທຟິນ ເອໂອຊິໂນຟິນ ແລະກະບາໂຊຟິນ ຄານິໂລໄຊນະ. ທີ່ວ່າການຈຳແນກຂອງເພິ່ນນີ້ແມ່ນຈາກການຍ້ອມສີຫັ້ນເນາະ. ຄຳວ່າເນໂທຟິນ ແປວ່າມັນກໍຈະຈັບສີເນີເຕີນ້ອຍ ເນໂທຟິນ ໝາຍເຖິງວ່າແປສີຂອງມັນຈະແປຍ້ອມນີ້ມັນຈະເປັນສີແດງກັບສີຟ້າ ຄັນວ່າອັນນີ້ມັນຈະອອກເປັນສີມ່ວງໆເນາະ. ເອໂອຊິໂນຟິນ ມັນຈະຈັບສີແປອອກສີແດງເວລາເຮົາເບິ່ງເນາະ ສີກົດ. ສ່ວນບາໂຊຟິວນີ້ມັນຈະຈັບສີດ່າງ ແລ້ວມັນຈະເປັນອອກສີຟ້າຫັ້ນ ເຂົາເບິ່ງໄຊໂຕພາສມາຂອງມັນ ຫຼືເບິ່ງເມັດຂອງມັນຫັ້ນ. ແລ້ວອັນນີ້ພວກມີເມັດ ຕໍ່ມາແລ້ວໂມໂນໄຊເນາະ ແປວ່າເມັດເລືອດຂາວທີ່ວ່າໃຫຍ່ຫັ້ນ ແລະ ແລມໂຟໄຊນະ ສາມຊະນິດໃຫຍ່ໆນີ້. ສ່ວນກຣານູໂລໄຊມີເມັດນີ້ມັນຈະມີສາມອັນ ບາງປຶ້ມເຂົາເຈົ້າກໍແຍກກັນວ່າມີເມັດ ແລະ ບໍ່ມີເມັດນະ. ສ່ວນພວກມີເມັດນະ ມັນກໍຈະມີສາມອັນນີ້ ບໍ່ມີເມັດກໍມີພວກນີ້ ພວກນີ້ຫັ້ນ ຄັນວ່າເບິ່ງປຶ້ມນະ. ສະນັ້ນການຈຳແນກມັນຈະເປັນແບບນັ້ນ. ອ້າວ ນະ ພວກມີເມັດ ອາຈານເວົ້າແລ້ວ ໄຊໂຕພາສມາຂອງມັນຈະເປັນເມັດນ້ອຍໆ ແລ້ວມັນຈະຈັບສີຕ່າງກັນນີ້ນະ ເພິ່ນຈະຈຳແນກອອກເປັນນິວໂທຟິວ ອີໂອຊິໂນຟິວ ກັບບາໂຊຟິວນີ້. ແລ້ວໂຕນີ້ນີ້ນະ ອາຈານຈະໃຫ້ເບິ່ງອັນຄັກໆ ສຳລັບນິວໂທຟິວກຣານູໂລໄຊນີ້ນະ ໂຕນີ້ ແປວ່າໄຊໂຕພາສມາຂອງມັນມີເມັດນ້ອຍໆ ແລ້ວກໍເສັ້ນມັນຈະນ້ອຍກວ່າເນາະ ເສັ້ນຜ່າສູນກາງ 1 ຫາ 12 ນີ້. ສະນັ້ນແລ້ວແມ່ນພວກແພດກິລາເຂົາຈະຖືສຳຄັນອັນນີ້. ສະນັ້ນແລ້ວແມ່ນເຂົາກະເຫັນນະ ຄືຊຸມື້ນີ້ເຂົາຖົກຖຽງກັນເລື້ອຍໆ ເຂົາຟ້ອງກັນໄປຟ້ອງກັນມາ ນັກກິລາ ເພາະວ່າເຂົາຈະ ພວກນັກກິລາຜູ້ຊາຍເດ້ ແລ້ວໄປປອມຕົວເປັນກະເທີຍເດ້ ແມ່ນຕົວະ ປອມເປັນກະເທີຍແລ້ວ ແລ້ວເຮັດແນວໃດວ່າຊັ້ນ ແລ້ວໄປແຂ່ງກັບຜູ້ຍິງ ສົມມຸດວ່າ ມັນກໍຊິໄປແພ້ແຮງຜູ້ຊາຍແມ່ນຕົວະ ຕົວຢ່າງນັກມວຍຊະ ນັກແລ່ນວ່າຊັ້ນ. ແຕ່ວ່າບັດນີ້ຄັນຊິໄປຈັບຜູ້ນັ້ນໄປກວດເລືອດເສີຍໆນີ້ ໂດຍທີ່ວ່າບໍ່ມີຂໍ້ມູນຊັດເຈນນີ້ ເຂົາກໍຟ້ອງກັນກັບຄືກັນນະ. ເຫັນນັກກິລາພວກດຳພວກໜຶ່ງນີ້ ເຂົາຟ້ອງກັນຢູ່ຫຼາຍປີຫຼັງນີ້ນະ ເຂົາກໍຟ້ອງກັນ ເພາະວ່າແບບເຂົາຈະໄປກວດເບິ່ງໂຕນີ້ນີ້ X ໂຄຣໂມໂຊມນີ້ ສະນັ້ນຢູ່ໃນນິວໂທຟິວນີ້ ມັນຈະແບບເປັນຕິ່ງຄືກັບກ້ອນກອງຫ້ອຍຢູ່ແກນຂອງມັນນະ. ອັນນີ້ ແປວ່າສຳລັບເອໂອຊິໂນຟິວນະ ພວກນີ້ ໂດຍສະເພາະພວກພູມແພ້ ໂຕນີ້ມັນຈະຂຶ້ນສູງນະ ແປວ່າໄຊໂຕພາສມາມີເມັດໃຫຍ່ນະ ເສັ້ນຜ່າສູນກາງກໍມີ 10 ຫາ 14 ນີ້ ແລະ ແບບແກ່ນສ່ວນໃຫຍ່ມັນຈະລັກສະນະຄືກ້ອນກອງນະ ແລ້ວມັນມີເອນຊາຍນະ ໂປຣຕີໂອລິຕິກເອນຊາຍນີ້ ແປວ່າມັນຈະທຳໜ້າທີ່ໃນການໄປຈັບພວກທີ່ວ່າແອນຕິເຈນເນາະ ສານອາຫານ ແປໂດຍສະເພາະແລ້ວມັນຈະເພີ່ມຂຶ້ນໃນເວລາພວກພູມແພ້ນີ້. ອັນນີ້ແມ່ນພວກນ້ອງພະຍາຍາມເບິ່ງໜ້າທີ່ຂອງມັນແຕ່ລະອັນຫັ້ນນະ ເຮົາກຳໄດ້ໂຕນີ້ ເພາະວ່າມັນສຳຄັນສຳລັບພວກນ້ອງທີ່ເປັນທັນຕະແພດ ຄືອັນນີ້ໄປ ສຸດທ້າຍແມ່ນບາໂຊຟິວນີ້ນະ ອັນນີ້ກໍແມ່ນບາໂຊຟິວນີ້ ມັນແປໄຊໂຕພາສມາ ມັນຈະແມ່ນເມັດໃຫຍ່ຫັ້ນ ມັນຈະບັນຈຸພວກທີ່ວ່າເອປາຣິນນະ ເອປາຣິນກັບຮິສຕາມິນ ເອປາຣິນ ເຄີຍໄດ້ຍິນຊື່ບໍ່ວ່າເອປາຣິນ? ຮະ? ເອປາຣິນນີ້ຕົວຢ່າງມັນຈະຢູ່ໃນນ້ຳລາຍປີງ ສະນັ້ນຄັນຖ້າວ່າພວກນ້ອງປີງໄປກັດຜູ້ໃດແລ້ວ ແລ້ວເປັນເລືອດ ເລືອດມັນຈະໄຫຼ ແລ້ວມັນກໍຢຸດຍາກ ຍ້ອນເອປາຣິນນີ້ມັນຈະໄປເຮັດໃຫ້ພວກທີ່ວ່າກ້ອນເລືອດນັ້ນມັນລະລາຍຫັ້ນ. ສະນັ້ນແລ້ວແມ່ນຄືເອປາຣິນຈະທຳໜ້າທີ່ໃນການເຮັດກ້ອນເລືອດລະລາຍຫັ້ນນະ. ແກ່ນນ້ອຍເຄື່ອນໄຫວແບບໄວ ແບບຕິດບອມໄດ້ດີຫັ້ນ. ອັນນີ້ແມ່ນສຳລັບເມັດເລືອດນະ ອາຈານໃຫ້ເບິ່ງ. ສ່ວນໂມໂນໄຊນະ ໂມໂນໄຊນີ້ເປັນເມັດເລືອດຂາວທີ່ໃຫຍ່ ເສັ້ນຜ່າສູນກາງມັນກໍ 15 ຫາ 20 ໄມໂຄຣແມັດຫັ້ນນະ ແກ່ນມັນລັກສະນະໝາກຖົ່ວ ໄຊໂຕພາສມາມັນບາໂຊຟິວອ່ອນໆຫັ້ນນະ. ສ່ວນພວກແລມໂຟໄຊນະ ແປວ່າມັນຈະມີລັກສະນະໝຸນ ມີແກ່ນນະ ເຄື່ອນໄຫວໄດ້ດີນະ ແລະ ຢູ່ໃນຮ່າງກາຍຂອງເຮົາຜູ້ໃຫຍ່ນີ້ປະມານ 1 ມິນລິແມັດກ້ອນນີ້ມີ 7000 ແລມໂຟໄຊ ແຕ່ວ່າສຳລັບຄົນອາຊີນີ້ເຮົາຈະນ້ອຍກວ່ານັ້ນ ເຮົາ 5000 ຫາ 6500 ນະ. ອັນນີ້ອາຈານເອົາປຶ້ມຈາກປຶ້ມພວກເອີຣົບມາ ເພາະຄັນ 7000 ນີ້ຮຽກວ່າຊຶມເຊື້ອແລ້ວບ້ານເຮົານະ. ອັນນີ້ແລມໂຟໄຊ. ພວກເມັດເລືອດນ້ອຍນະ ອັນນີ້ຈະພລາເທເລັດ ຫຼືວ່າໂທຣມໂບໄຊນີ້ ອັນນີ້ບໍ່ມີແກ່ນນະ ເສັ້ນຜ່າສູນກາງ 1 ຫາ 4 ຫັ້ນ ຢູ່ໃນເລືອດນະ 1 ມິນລິລິດນີ້ມັນຈະມີ 250,000 ຫາ 300,000. ສະນັ້ນພວກນ້ອງກໍຈະເຫັນ ຄັນຖ້າວ່າພວກເຈ້ຍເຮົາເປັນຜູ້ໃດເປັນໄຂ້ເລືອດອອກ ຄັນຖ້າວ່າພວກນີ້ຈຳນວນຕົວນີ້ມັນຕົກຕ່ຳແລ້ວອັນຕະລາຍນະ ເພາະມັນຈະສະທ້ອນເຖິງພວກອັນການເລືອດຈາງຫັ້ນ. ອ້າວ ໝົດເລືອດນະ. ບັດນີ້ອາຈານກໍໄປບົດສຸດທ້າຍ ລະບົບປະສາດກັນໜ້ອຍດຽວ ພໍດີໝົດ. ລະບົບປະສາດມີໜ້ອຍດຽວເນາະ ແຕ່ວ່າສຳລັບພາກສ່ວນລະບົບປະສາດ ເພາະອາຈານຈະບໍ່ເອົາມາໃຫ້ພວກນ້ອງເວົ້າເລື່ອງເສັ້ນປະສາດຫົວ ເສັ້ນປະສາດແຂນນະ ເປັນຊຸດຂອງແຂນ ເຄືອຂ່າຍແຂນຫັ້ນ ເຄືອຂ່າຍແອວ ຫຼືວ່າຂາຫັ້ນ ອາຈານບໍ່ໄດ້ເອົາມາໃສ່. ອັນນີ້ອາຈານຈະເວົ້າແຕ່ພາບລວມຂອງມັນ. ສຳລັບສ່ວນປະກອບເນາະ ຂອງລະບົບປະສາດນີ້ ມັນກໍຈະມີຊີວະປະສາດນີ້ ຊຶ່ງວ່າຊີວະປະສາດມັນກໍມີຈຸລັງປະສາດນະ ແລະກໍຈຸລັງຄ້ຳຊູນະ. ເພິ່ນຈຳແນກສຳລັບລະບົບປະສາດນີ້ອອກເປັນ ອັນໜຶ່ງລະແມ່ນລະບົບປະສາດສູນກາງເນາະ Central Nervous System ຫັ້ນ ຊຶ່ງວ່າມັນຈະມີສະໝອງ ແລະ ແອດສັນຫຼັງຫັ້ນ ແລະ ລະບົບປະສາດຮອບນອກນະ Peripheral Nervous System ຊຶ່ງແປວ່າກະດານປະສາດທີ່ວ່າຢູ່ຮອບນອກນະ ມັນຈະມີໃນນັ້ນ ແລະ ກະມີຂະບວນປະສາດຫັ້ນນະ ມັດປະສາດຫັ້ນ ຊຶ່ງວ່າເຂົາເອີ້ນວ່າແມ່ນເສັ້ນປະສາດຫັ້ນເນາະ ຊຶ່ງວ່າມາຈາກທີ່ວ່າເສັ້ນປະສາດ ຫຼືວ່າແມ່ນງາແອັກຊອນຂອງມັນຫັ້ນ ຫຼາຍໆອັນມາໂຮມກັນເປັນມັດ ແອັກຊອນ ເພື່ອເປັນເສັ້ນປະສາດຫັ້ນ. ສຳລັບເສັ້ນປະສາດຮອບນອກນີ້ peripheral nerve ນະ ຫຼືວ່າ spinal nerve ຫັ້ນນະ ມັນຈະມີເສັ້ນປະສາດຫົວນີ້ນະ ເຂົາເອີ້ນ ມັນອອກຈາກບໍລິເວນຫົວນະ ເຂົາເອີ້ນເສັ້ນປະສາດຫົວ ແລະກະເສັ້ນປະສາດແອດສັນຫຼັງ ຊຶ່ງມັນຈະອອກຈາກຫວ່າງແຕ່ລະຫວ່າງຂອງກະດູກສັນຫຼັງນະ ໄປລ້ຽງແຂນຂາ ໄປປະສານແຂນຂາ ອັນນີ້. ບາດນີ້ການແບ່ງນະ ອີງໃສ່ການພົວພັນນີ້ ແປວ່າເພິ່ນຈະແບ່ງລະບົບປະສາດອອກເປັນສອງລະບົບປະສາດ ອັນໜຶ່ງສະໝອງແອດສັນຫຼັງນີ້ນະ cerebrospinal ຫຼືລະບົບປະສາດທີ່ວ່າຢູ່ພາຍໃຕ້ຈິດສຳນຶກ. ອັນນີ້ເຮົາສາມາດບັນຊາໄດ້ເນາະ ຄືແຂນນີ້ຍົກເອົາລົງຂຶ້ນລົງຫວ່ຽງຫັ້ນນະ ແລະ ລະບົບປະສາດອັດຕະບານເນາະ autonomic nervous system ຫັ້ນ ຊຶ່ງວ່າສຳລັບລະບົບປະສາດສະໝອງແອດສັນຫຼັງນີ້ ສູນກາງຂອງມັນຈະຢູ່ສະໝອງ ແລະ ແອດສັນຫຼັງຫັ້ນນະ ແລະກະຮອບນອກຂອງມັນຫັ້ນຈະມີເສັ້ນປະສາດຫົວຫັ້ນ ມີ 12 ຄູ່ ຕົວນີ້ອາຈານຈະເວົ້າຈຳນວນນັ້ນນະ 12 ຄູ່ນະ ແລະ ເສັ້ນປະສາດແອດສັນຫຼັງນະ ເອົາກັນວ່າຈະຫຼາຍນະ ແລ້ວ ຊຶ່ງວ່າສຳລັບຕົວນີ້ມັນຈະມີເສັ້ນປະສາດນະ ແປວ່າຕົວແອັກຊອນຂອງລະປະສາດຫັ້ນ ແປວ່ານຳເຂົ້າ afferent ແລ້ວມັນຈະເອົາຄວາມຮູ້ສຶກຈາກຮອບນອກຫັ້ນເຂົ້າມາຫາສູນກາງຫັ້ນນະ. ຄວາມຮູ້ສຶກນີ້ມີແນວໃດແດ່ເນາະ ແປວ່າຈາກບ່ອນທີ່ຮັບກະຕຸ້ນນີ້ receptor ນີ້ເຂົ້າມານະ ຄວາມຮູ້ສຶກເຈັບປວດນະ ຄວາມຮູ້ສຶກອຸນຫະພູມ ຄວາມຮູ້ສຶກແບບສຳຜັດນະ ແລະກະອົງຄະຮັບແສງນະ ຕາຂອງເຮົາ ສຽງກະແມ່ນຫູນີ້ນະ ແປວ່າກິ່ນກະແມ່ນດັງນີ້ນະ ແລ້ວກະແມ່ນດຸ່ນດ່ຽງຄວາມຊົງຕົວ ກະແມ່ນ ຢູ່ໃສດຸ່ນດ່ຽງການຊົງຕົວ? ກະດູກ ຢູ່ຫູ ມັນເປັນເສັ້ນປະສາດ vestibulocochlearis ຄູ່ທີ 8 ຂອງຫົວ. ຢາກຟັງວິຊາຂອງອາຈານນະ ຊື່ວ່າອາຈານເວົ້າໂລເລເດີ ວ່າມັນເປັນອັນຕະລົກ ແຕ່ວ່າມັນກະເປັນວິທະຍາສາດ ເປັນອັນນີ້ອາຈານ ເພາະໃຄແຕ່ວ່າຢູ່ລາວເຮົາມັນບໍ່ມີທະເລນະ. ບາດນີ້ຢູ່ຕ່າງປະເທດ ບ່ອນເຂົາເຈົ້າມີທະເລ ເຂົາເຈົ້າມີທະຫານເຮືອນະ ທະຫານເຮືອນີ້ເຂົາເຈົ້າອອກໄປລາດຕະເວນນີ້ຢູ່ທະເລເນາະ ຄື້ນທະເລເປັນອັນນີ້ເດ້ ຂີ່ເຮືອມັນກະໄປໃນນີ້ ເວລາເຮົາຂີ່ເຮືອໄປໃນນີ້ມັນເປັນວິນຂອງນ້ອງນະ.